ບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ພາພີ່ນ້ອງມາປັ່ນເຂົ້າເນາະ ເປັນການປັ່ນເຂົ້າຮອບສຸດທ້າຍທຸກຄົນເອີຍ. ເຄື່ອງປັ່ນນີ້ເອົາມາແຕ່ປະເທດໄທເນາະ ລົດໄຖກໍເອົາມາແຕ່ປະເທດໄທ ເປັນຂອງມືສອງເນາະ ແຕ່ວ່າກໍຍັງໃຊ້ໄດ້ດີຢູ່. ແຕ່ວ່າຂອງໄທແຫຼະ ມັນຄ່ອນຂ້າງຈະໄຄກວ່າຂອງຫວຽດຂອງຈີນທຸກຄົນເອີຍ ແຕ່ວ່າເນາະ ຂອງໄທໜ້ອຍເນາະ ອັນນີ້ເປັນເຄື່ອງມຽນມາ. ອັນນີ້ແມ່ນລົດໄຖມືສອງ ສົ່ງຕົງຈາກປະເທດໄທນະທຸກຄົນເນາະ. ຄ່ອນຂ້າງຈະໃຊ້ດີເນາະທຸກຄົນເນາະ ຂອງໄທນີ້ ຂອງໄທຂອງຍີ່ປຸ່ນນີ້ຖືວ່າອັນດັບດີຂອງໂລກແລ້ວນະ ວ່າໄດ້ກໍໄດ້. ມັນຄ່ອນຂ້າງຈະໂອເຄໄດ໋ທຸກຄົນ ໄຄກວ່າຂອງຫວຽດຂອງຈີນເນາະ. ກະວ່າຂອງໄທນີ້ໝັ້ນໃຈໄດ້ເລີຍເນາະ ຂະໜາດວ່າເປັນມືສອງນີ້ກໍຍັງອຸ່ນໃຈໄດ້ຫັ້ນນະ. ຖ້າວ່າຂອງໄທນະ ຖ້າວ່າອີ່ຫຍັງເປັນຂອງໄທນະ ຖືວ່າໄຄແນ່ທຸກຄົນເອີຍ. ຖາມໂລດ ເຮັດຫຍັງຄືກັນ ຄັນ Made in Thailand ນະ ຖືວ່າຜ່ານແລ້ວນະ ຖືວ່າຄັກ. ຖ້າວ່າ Made in China ນີ້ ໂອ້ຍ ບໍ່ຢາກຜ່ານປານໃດ. ກະຈັກຊິວ່າຈັ່ງໃດເນາະ ຄຳວ່າຂອງໄທຂອງຍີ່ປຸ່ນນີ້ ຖືວ່າອຸ່ນໃຈໄດ້ເລີຍເນາະພີ່ນ້ອງເອີຍ. ນີ້ແມ່ນເປັນການສີເຂົ້າຄັ້ງສຸດທ້າຍຂອງຂ້ອຍເນາະ ໃນປີນີ້ເນາະ. ຊິມາສະຫຼຸບສູ່ຟັງວ່າໄດ້ຈັກສອບທຸກຄົນເອີຍ. ເຮັດນາມານີ້ກະແຕ່ນ້ອຍຈົນໃຫຍ່ເນາະ ກະເຮັດມາເລື້ອຍໆເນາະ. ນີ້ ແຕ່ກີ້ກະໃສ່ເຄື່ອງກະພຸຍປັ່ນເອົາ ແຕ່ກີ້ຜາດເອົາ ແລ້ວກະຕໍ່ມາດ້ວຍການໃສ່ກະພຸຍ ການໃສ່ກະພຸຍໃສ່ລົດໄຖພ່ວງ. ຕໍ່ມາກະມີເຄື່ອງສີເຂົ້າປັ່ນເຂົ້າເຂົ້າມາເນາະ. ບາດນີ້ມັນເປັນຂອງມືສອງຈາກປະເທດໄທ ກະຖືວ່າໃຊ້ຄັກຢູ່ທຸກຄົນເນາະ ໃຊ້ດີອີ່ຫຼີ ຍອມຮັບ. ບໍ່ແມ່ນວ່າຂ້ອຍຍ້ອງເດ້ນີ້ ບໍ່ແມ່ນວ່າຂ້ອຍເວົ້າຍ້ອງ ເວົ້າເອົາໜ້າເອົາຫຍັງເນາະ. ເອົາລະ ມັນກະວ່າຂອງໄທຂອງຍີ່ປຸ່ນນີ້ ມັນຄ່ອນຂ້າງຈະໂອເຄນະທຸກຄົນເນາະ. ແຖວເຂດເຮົານີ້ຖືວ່າຜ່ານ ຖືວ່າພໍໃຊ້ເນາະ ມັນແບບວ່າ ມັນຂອງໄດ້ຄຸນນະພາບນະທຸກຄົນ. ບໍ່ແມ່ນວ່າຂ້ອຍຍ້ອງ ບໍ່ແມ່ນວ່າຂ້ອຍເວົ້າເອົາໜ້າເນາະ. ມື້ນີ້ຂ້ອຍມາປັ່ນເຂົ້າຄັ້ງສຸດທ້າຍເນາະ ມາຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງ. ຕອນນີ້ຂ້ອຍພາກເອົາເດີທຸກຄົນ ເພາະວ່າຕອນຂ້ອຍຖ່າຍນະ ມັນສຽງດັງເນາະ ມັນບໍ່ມີໄມ ກະເລີຍໄດ້ພາກເອົາ. ປີນີ້ຂ້ອຍເຮັດນາກະໄປປະມານ 30 ໄຮ່ນະທຸກຄົນ. ຂ້ອຍໄດ້ເຂົ້າມາປະມານ 230 ສອບ ບໍ່ໄດ້ປະມານແຫຼະ ປີນີ້ໄດ້ເຂົ້າ 230 ສອບເດີພໍ່ແມ່ພີ່ນ້ອງເອີຍ. ກະຖືວ່າສ່ຳຊິກິນເນາະ. ເຂົ້າຢູ່ໃນປະເທດລາວນີ້ກະໂລໜຶ່ງປະມານ 5800 ເນາະ ຂ້ອຍຖາມຢູ່ໃນໂຮງສີມື້ນັ້ນ ໂລໜຶ່ງ 5800 ເນາະ. ບໍ່ຮູ້ວ່າຢູ່ໄທນີ້ລາຄາເທົ່າໃດ ລາຄາເຂົ້າເນາະ ແຕ່ວ່າຢູ່ລາວນີ້ 5800 5800 ກະຊິຕົກຢູ່ປະມານແຖວ 10 ບາດນີ້ແຫຼະທຸກຄົນ ຈັກຮອດຈັກບໍ່ຊ້ຳເນາະ ເພາະວ່າເງິນມັນກະເປັນລາຄາປານໃດ ເງິນລາວເຮົາປານໃດນະ. ນີ້ຂ້ອຍກະເຮັດບໍ່ໄດ້ຂາຍປານໃດດອກທຸກຄົນ ມັນເປັນລາຄາຜູ້ໃດຊິເອົາໄປຂາຍເນາະ. ຂ້ອຍກະເຮັດໄວ້ກິນຊື່ໆເນາະ ເຮັດໃຫ້ພໍຍາມບໍ່ໃຫ້ ຖ້າວ່າເຮົາມີເຂົ້າກິນນະ ມັນໄຄແນ່ເດ້ທຸກຄົນ ໃນເຮືອນໃນຊານເນາະ. ເຖິງເຮົາຊິບໍ່ມີເງິນ ເຮົາກະຫາກິນຕາມທຳມະຊາດເອົາ ຢ່າງໜ້ອຍເຮົາກະມາຂາຍຕິບເຂົ້າ ຍັງມີເຂົ້າ. ຖາມວ່າເຮັດຫຼາຍແນວນີ້ເມື່ອຍບໍ່? ກະເມື່ອຍຢູ່ທຸກຄົນເນາະ ແຕ່ວ່າຂ້ອຍກະຄິດວ່າຍັງໄຄກວ່າເຮົາບໍ່ມີແນວເຮັດຫັ້ນນະ. ບາງຄົນເກີດມາບໍ່ມີຮອດໄຮ່ຮອດນາຢາກເຮັດເນາະ ອັນນີ້ເຮົາມີໄຮ່ມີນາເຮັດ ເຮົາກະເຮັດໄປກ່ອນເນາະ ມີຮົ້ວມີສວນເຮັດກະເຮັດໄປກ່ອນ ຈັ່ງໃດກະອົດທົນຝ່າຟັນເອົາເນາະ. ໄຄກວ່າບໍ່ມີ ໄຄກວ່າພໍ່ແມ່ບໍ່ມີໃຫ້ ພໍ່ແມ່ເພິ່ນມີໃຫ້ ໃຫ້ເຮົາເຮັດແນວນີ້ກະຍັງໄຄກວ່າບໍ່ມີເນາະທຸກຄົນເນາະ. ກະຕາມນັ້ນແຫຼະ ນີ້ກະຖືວ່າປັ່ນດີທຸກຄົນ ເປັນຂອງໄທເນາະ ຖືວ່າຄ່ອນຂ້າງຈະໂອເຄຢູ່ພີ່ນ້ອງເອີຍ. ອັນນີ້ເປັນລົດຢັນມາເນາະ ປະມານ 51 ແຮງ ບໍ່ໄດ້ເທົ່າໃດແຫຼະ. ມັນກະບໍ່ແມ່ນລົດຂ້ອຍເອງດອກທຸກຄົນ ລົດທີ່ຂ້ອຍຈ້າງມາແຫຼະ ຈ້າງເຂົາເຈົ້າມາປັ່ນໃຫ້ເນາະ. ຢູ່ນີ້ກະຈະເອົາເຂົ້ານີ້ຮ້ອຍລະ ນີ້ແມ່ນເບິ່ງເອົາທຸກຄົນ ນີ້ມັນເປັນຊື່ໄທແລ້ວນະນີ້ ເຂົາຕິດສະຕິກເກີໄທອີ່ຫຍັງນີ້ ສຸທອນໄທຍະໂສອີ່ຫຍັງ ຍະໂສທອນອີ່ຫຍັງ ຂ້ອຍກະອ່ານພາສາໄທບໍ່ເປັນເນາະ ສຸນທອນບໍ ສຸນທອນໄທຍະໂສບໍ ອີ່ຫຍັງສັກຢ່າງແຫຼະ. ຜູ້ໃດອ່ານເປັນກະຄອມເມັນມາໃຫ້ແດ່. ເຂົາເຈົ້າຮັບຈ້າງນີ້ປະມານ 100 ສອບ ເຂົາເຈົ້າຫັກເອົາຫົກສອບເນາະ ຮ້ອຍລະ 6% ທຸກຄົນ ເຂົາເຈົ້າເອົາຢູ່ບ້ານຂ້ອຍນີ້ເນາະ ຮ້ອຍລະ 6%. ກະບໍ່ຮູ້ຄືກັນວ່າທາງອື່ນເຂົາເຈົ້າເອົາເທົ່າໃດເນາະ ແຕ່ວ່າບ້ານຂ້ອຍເອົາ ສອບເອົາ 6% ຫັ້ນແຫຼະ ວ່າໃດກໍດີ. ຕໍ່ໄປນີ້ກໍໜ້າຈະ ທາງລາວເຮົາກໍໜ້າຈະພັດທະນາກາຍໄປເປັນລົດກ່ຽວເນາະ. ລົດກ່ຽວກໍເປັນລົດມືສອງແຫຼະທຸກຄົນ ຂ້າມມາແຕ່ໄທພຸ້ນແຫຼະເນາະ ເພາະວ່າລົດກ່ຽວກັບລົດການກະເສດນີ້ມັນຂ້າມມາຖືກກົດໝາຍເນາະ. ຖ້າວ່າເປັນລົດຈັກ ລົດວີໂກ້ ລົດອີ່ຫຍັງນະ ມັນຂ້າມມາບໍ່ໄດ້ເນາະ ມັນຜິດກົດໝາຍຫັ້ນນະ. ຖ້າວ່າລົດການກະເສດນີ້ ຄືຈັ່ງວ່າເຂົາໃຫ້ຂ້າມຢູ່ ນີ້ຂ້ອຍກໍບໍ່ມີຂໍ້ມູນປານໃດເນາະທຸກຄົນເນາະ. ນີ້ຊີ້ໄປຊີ້ມາມັນຢາກແຂນທຸກຄົນ ເພາະວ່າເຟືອງເຮົາຍາວຫຼາຍເນາະ ເຂົາເຈົ້າເລີຍໄດ້ຈັບອອກ ເພາະວ່າເຟືອງເຮົາມັນ ເຟືອງເຂົາເອົາອັນນັ້ນຕັດເອົາ ແລ້ວມັນຢາກຍາວ ແລ້ວມັນຢາກແຂນເນາະ. ກໍຕາມນີ້ແຫຼະທຸກຄົນເອີຍ ຄລິບນີ້ກໍບໍ່ໄດ້ມີຫຍັງຫຼາຍເນາະ ມາເບິ່ງ ມາພາພີ່ນ້ອງມາເບິ່ງປັ່ນເຂົ້າເນາະ. ຜູ້ໃດທີ່ມາເບິ່ງຮັບຊົມຮອດພີ້ກໍຂໍຂອບໃຈຫຼາຍໆເດີທຸກຄົນເດີ. ຝາກກົດຕິດຕາມ ແລ້ວກໍກົດຮັບເບິ່ງໃຫ້ແດ່ເນາະ ເພາະວ່າເປັນກຳລັງໃຈໃຫ້ກັນຕໍ່ໄປເນາະ. ຜູ້ໃດທີ່ເບິ່ງກໍຂໍໃຫ້ສຸຂະພາບຮ່າງກາຍແຂງແຮງ ອາຍຸໝັ້ນຂວັນຍືນເດີທຸກຄົນເດີ ລ່ຳລວຍຮັ່ງມີໝັ້ນໜາເນາະ. ຄລິບນີ້ກໍຂໍລາໄປກ່ອນເດີ ຂໍກ່າວຄຳວ່າສະບາຍດີ.